ຖືກເລກຫົກໂຕເດີຂະນ້ອຍ ຖືກເລກຖືກເບີໄດ້ຕໍ່ ຊິໄປແລ້ວຍັງໃຫ້ພອນຢູ່ພີ່ນ້ອງເອີຍ ເອົ້າ ນະ ໂອເຄ ໂອເຄ ແມ່ເຖົ້າ ສາທຸ ສາທຸ ດີໃຈແຮງບໍ່ ຫຼືແນວໃດເນີ້ຍ? ດີໃຈແຮງ ເນາະ ດີໃຈຈົນ ຄັນຊັ້ນຂະນ້ອຍຫັ້ນເພິ່ນບໍ່ຊື້ເຂົ້າໃຫ້ ຂະນ້ອຍແຍ່ແລ້ວ ແຍ່ເນາະ ແຍ່ແລ້ວ ກໍພໍແລ້ວພີ່ນ້ອງເອີຍ ດີມົກດີໃຈຈົນ ຈະແມ່ນບຸນຂະນ້ອຍຍັງໄປເຈີເພິ່ນຢູ່ໃນຫັ້ນກໍຍັງວ່າ ຄັນຊັ້ນລູກນີ້ກາງຄືນນີ້ໄຫ້ຄູ່ຄືນ ໄຫ້ ໄຫ້ບໍ່ຈັກຊິໄປຂໍຢູ່ໃສລູກເອີຍ ລູກດີໃຈຫຼາຍ ຢູ່ດີມີແຮງ ລູກຂອບມົກຂອບໃຈຫຼາຍໆ ຂ້ອຍ ເຈົ້າດີໃຈເນາະ ຫຼືວ່າຂ້ອຍດີໃຈ? ດີໃຈຫຼາຍໆ ໄດ້ນີ້ໄດ້ແສນກະທັງຊະນີນີ້ ລູກພັດ ລູກພັດແລ້ວແລ້ວຕົວນັ້ນ ລາວກໍປຽບສະເໝືອນຕົວເອງເປັນລູກພີ່ນ້ອງເອີຍ ໂດຍ ຄືແມ່ຊີ້ເດີ ແມ່ເຖົ້າ ແມ່ເຖົ້າກໍໄດ້ພັດອອກ ລູກດີໃຈຫຼາຍລູກເອີຍ ຊັ້ນນີ້ລູກຊິຕາຍແລ້ວ ອຶດເຂົ້າ ບໍ່ມີບ່ອນໄປຂໍ ເຮົາໄປຂໍໝົດຄູ່ເຮືອນ ແລ້ວເຂົາກໍບໍ່ຢາກໃຫ້ເຮົາລູກ ເຮົາຂໍແລ້ວເດ້ ຂໍຕະຫຼອດເນາະ ໃຜຊິຢາກໃຫ້ເນາະ ໂດຍ ແຕ່ລະມື້ມາຂໍ ແຕ່ລະມື້ມາຂໍ ມັນກະ ໂດຍ ເຂົາກໍບໍ່ໃຫ້ແລ້ວບັດນີ້ເນາະ ໂດຍ ເຂົາກໍບໍ່ຢາກໃຫ້ ນຳເທື່ອສອງເທື່ອສາມເທື່ອເຂົາໃຫ້ ຄູ່ປີຄູ່ປີເຂົາກໍໃຫ້ບໍ່ລອດແລ້ວ ໂອ້ຍ ຈັກຊິວ່າຈັ່ງໃດ ແຍ່ແລ້ວແມ່ເຖົ້າເອີຍ ເອົາໆ ໂອເຄ ໂອເຄ ບໍ່ຕ້ອງໄຫ້ດອກ ເຊົາໆ ອ້າວ ດີໃຈ ເຮົາກໍຄິດວ່າເປັນຫຍັງພີ່ນ້ອງເອີຍ ອວຍພອນເພິ່ນຈະ ປາໂທ້ ພີ່ນ້ອງເອີຍ ລູກນີ້ໄດ້ບຸນຫຼາຍ ລູກນີ້ໄດ້ບຸນຫຼາຍ ຊ່ວຍເຂົ້າຊ່ວຍນ້ຳນີ້ ຜູ້ໃຫ້ເດີ ໄດ້ບຸນເດີ ສາທຸເດີ ຄືສາທຸໂມທະນາບຸນນຳແມ່ຕູ້ເດີ ສາທຸ ຜູ້ທີ່ເພິ່ນມີຈິດໃຈ ໂດຍ ໂດຍ ມີແຮງ ໂດຍ ໃຫ້ລອຍໃຫ້ຮັ່ງໃຫ້ມີໃຫ້ລວຍໆ ໂດຍ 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 ເອົາ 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 ພໍແຫຼະ ພໍແຫຼະ ໂດຍ ວ່າຊິໄປກໍບໍ່ໄດ້ໄປຈັກເທື່ອພີ່ນ້ອງເອີຍ ບາດນີ້ ເອົາ ໂອເຄເດີ ແມ່ເຖົ້າເດີ ຈັກຊິເຮັດແນວໃດ ເປັນຕາອີດູຕົນຈົນນ້ຳຕາໄຫຼບາດນີ້ ໂດຍ ເມື່ອຍນຳເດ້ພີ່ນ້ອງເອີຍ ພີ່ນ້ອງເອີຍ ສູ້ໆເດີແມ່ເຖົ້າເດີ ໂດຍ ສູ້ຕໍ່ໄປ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດທີ່ຮັບຊົມເບົາຫຼ້າເນາະ. ມື້ນີ້ທາງເບົາຫຼ້າກໍຈະໄດ້ເຂົ້າໄປຢ້ຽມຢາມແມ່ເຖົ້ານ້ອຍເນາະ ຫຼັງຈາກພົບພໍ້ເພິ່ນມື້ທີ່ເບົາຫຼ້າກັບບ້ານເນາະ ເພິ່ນກໍບໍ່ມີເຂົ້າກິນພີ່ນ້ອງເອີຍ ເບົາຫຼ້າກໍເລີຍຈະເຮັດຕາມຈຸດປະສົງເພິ່ນເນາະ ທາງອັນແມ່ຕູ້ USA ເນາະພີ່ນ້ອງ ເບົາຫຼ້າກໍຈະໄດ້ສັ່ງເຂົ້ານຳເພິ່ນແຫຼະ ປະມານ 20 ກິໂລເນາະ 20 ພາວເນາະ ກໍຈະໄດ້ເຂົ້າໄປຢ້ຽມຢາມເນາະ. ເທົ່າໃດ 20 ໂລຫາ ພໍ່ຄ້າ? 280,000. ອໍ ນີ້ພີ່ນ້ອງເອີຍ 280,000 ເນາະ. ອັນນ່າ ເອົາເງິນຂອງແມ່ຕູ້ເນາະ ແມ່ຕູ້ USA ເພິ່ນກໍບອກວ່າຊື້ເຂົ້າໃຫ້ລາວແດ່ ເພິ່ນວ່າ 280,000. ດຽວເບົາຫຼ້າຊິນັບເງິນໃຫ້ເພິ່ນກ່ອນພີ່ນ້ອງ. ເບົາຫຼ້າຈະໄດ້ມອບເງິນໃຫ້ເພິ່ນກ່ອນພີ່ນ້ອງເອີຍ 280,000 ຂອບໃຈເດີ. ໂອເຄພີ່ນ້ອງເອີຍ ເບົາຫຼ້າຊິໄດ້ເຂົ້າໄປຢ້ຽມຢາມເພິ່ນ ແລ້ວກະຊິມອບເງິນໃຫ້ເພິ່ນນຳແດ່ພີ່ນ້ອງເອີຍເນາະ ປະມານຈັກ 100,000 ເນາະ ຕິດກະເປົາໄວ້ໃຫ້ເພິ່ນເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເນາະ ທີ່ເພິ່ນໃຫ້ເບົາຫຼ້າໄປເປັນສະພານບຸນໃຫ້ນັ້ນແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງ ເບົາຫຼ້າຊິໄດ້ອອກເດີນທາງເນາະ ກໍຖືວ່າໄກເຕີບເນາະພີ່ນ້ອງ ທາງໄປບ້ານນ້ອງຕຸ້ຍນູ້ນພຸ້ນເນາະ. ໂອເຄ ເຮົາໄປພົບພໍ້ກັນຢູ່ພຸ້ນລະພີ່ນ້ອງ. ອ້າວ ພີ່ນ້ອງເອີຍ ທາງເບົາຫຼ້າກະເດີນທາງມາເຖິງເຮືອນເຖິງຊານເພິ່ນແລ້ວພີ່ນ້ອງເອີຍ. ນີ້ເຮືອນຊານເພິ່ນກະຊິປະມານນີ້ແຫຼະພີ່ນ້ອງ ສະພາບເຮືອນຊານເພິ່ນນີ້. ເບົາຫຼ້າກໍໄດ້ຊື້ເຂົ້າ 20 ກິໂລພີ່ນ້ອງເນາະ 20 ພາວ ນີ້ແຫຼະພີ່ນ້ອງເອີຍ ບ່ອນເພິ່ນຢູ່ອາໄສເນາະ ແຕ່ວ່າບໍ່ຮູ້ວ່າເພິ່ນໄປໃສເນາະ. ໂອ້ ພີ່ນ້ອງເອີຍ ພຸ້ນ ເຫັນສູບນ້ຳຢູ່ພຸ້ນພີ່ນ້ອງ. ໂອ້ ສູບນ້ຳຢູ່ພຸ້ນ. ແລ້ວຊິຊູມໃຫ້ເບິ່ງພີ່ນ້ອງເອີຍ. ພຸ້ນ ສູບນ້ຳຢູ່ພຸ້ນ. ໂອ້ ເນາະ ເພິ່ນກະເພິ່ງຕົວເອງນະພີ່ນ້ອງເອີຍ. ມື້ນີ້ກະຊາວບ້ານກະເຫັນຫຼາຍຄົນຢູ່ນະພີ່ນ້ອງເອີຍ ມາ ໄປຫາບເອົານ້ຳເນາະພີ່ນ້ອງ. ນີ້ສົງໄສນ້ຳບາດານລວມພີ່ນ້ອງເອີຍ ເພິ່ນໄປຫາບມາໃສ່. ເພິ່ນກໍຍັງຫາບນ້ຳໄດ້ຢູ່ນະພີ່ນ້ອງ ແຕ່ວ່າບໍ່ຫຼາຍປານໃດ ເປັນຄຸນ້ອຍ. ມາແຕ່ໃສນະແມ່ເຖົ້າ? ຮະ? ມາແຕ່ທາງໃດ? ເມື່ອຍແລ້ວລູກເອີຍ. ມາແຕ່ ມາແຕ່ຕັກນ້ຳ. ໂອ້ ໂດຍ ໂດຍ. ມາແຕ່ຕັກນ້ຳ. ສະບາຍດີ. ໂດຍ ສະບາຍດີ. ເມື່ອຍ. ດີໆ ມີແຮງ. ໂດຍ ໂດຍ. ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ລ່ຳລວຍ. ໂອ້ ມາແຕ່ຕັກນ້ຳເນາະ. ໂດຍ. ໄປ ໄປ ເມື່ອຍກໍເອົາໄປອັນນະ ເອົາໄປ ພີ່ນ້ອງເອີຍ. ອໍ ໂທ້ ເພິ່ນເມື່ອຍເພິ່ນວ່າ. ໂອ້ ຫາບແລ້ວເອົາຂຶ້ນນີ້. ເບິ່ງ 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 ເອົາກ່ອນຊິຫິ້ວໃຫ້ໂຕນີ້ ເອົາຂຶ້ນ ໂອ້ ເຜືອດ ເຜືອດ ເຜືອດ. ແລ້ວເອົາຂຶ້ນໄປໃຊ້ບໍ່ນ້ຳນີ້? ເປັນຕາໃຊ້ຢູ່. ນ້ຳມາອາບກັບໃຊ້. ໃຊ້ຢູ່ເທິງເຮືອນພີ້ບໍ່ ຫຼືໃດໆ? ໂດຍ. ໃຊ້ຢູ່ເທິງເຮືອນ. ຂຶ້ນໄປ. ໂອ້ ຕ້ອງປີນຂຶ້ນໄປວ່າຊີ້ເນາະພີ່ນ້ອງ ເຮືອນເພິ່ນນີ້ກໍໄດ້ ຮ້ານຂາຍເຄື່ອງເຂົາເນາະ. ໂດຍ. ເຮືອນພີ່ນ້ອງເອີຍ. ເຮັດຫຍັງກິນລະບັດນີ້? ເຮັດຫຍັງກິນ? ແກງຫອຍໃສ່ບອນ. ແກງຫອຍໃສ່ບອນ. ໂດຍ. ແລ້ວຈະໄດ້ຫອຍ ໄປງົມຢູ່ໃນໜອງສະ. ໄປງົມໜອງສະ. ໂດຍ. ໄປງົມຢູ່ໜອງສະ. ງົມຢູ່ໜອງສະ. ໂດຍ ໂດຍ ແມ່ເຖົ້າ. ໂອ້ ນ້ຳມັນເຜືອດເນາະ. ຊື້ແລ້ວເຂົ້າມື້ນະ? ຊື້ແລ້ວ. ເວລາເອົາເງິນໃຫ້ອັນໃດ? ໂດຍ ຊື້ໝົດ 200,000 ເລີຍ. ຊື້ໝົດ 200,000 ເລີຍ. ໂດຍ. ດີໃຈຢູ່ບໍ່ໄດ້ກິນເຂົ້າ? ດີໃຈ. ໄດ້ຫຼາຍເຕີບບໍ່? ໃນໃສເຂົ້າທີ່ຊື້? ໃນໃສເຂົ້າ? ໂອ້ ເອົາໄວ້ໃນຖັງນະເນາະ. ໂດຍ. ມື້ນີ້ເຮົາເອົາມາໃຫ້ອີກເດີ. ໂດຍ. 20 ໂລ. ໂດຍ. ອ່ອນດີ ຂາວດີງາມ. ອ່ອນດີ ຂາວດີງາມເນາະ. ໂດຍ. ຂະໜ້ອຍໜຶ່ງມື້ເຊົ້ານີ້ແຊບໆ ອ່ອນໆ. ເນາະ. ໂດຍ. ແລ້ວເອົາມາໃຫ້ຮອດເຮືອນ. ເວລາໄປບອກເພິ່ນມື້ນະ. ໂດຍ. ບອກວ່າສີເຂົ້າແລ້ວໄປສົ່ງໃຫ້ລາວແດ່ວ່າ. ໂດຍ. ເພິ່ນກໍເອົາມາໃຫ້ຮອດເຮືອນເນາະ. ໂດຍ. ໂອ້ ດີແລ້ວຊະ. ພີ່ນ້ອງກັນເດ້. ເຂົາເຈົ້າຂອງໂຮງສີຫະ. ໂດຍ. ເປັນຜີອັນດຽວ. ຜີອັນດຽວກັນ. ຜີອັນດຽວ. ພໍ່ແມ່ຂອງເຈົ້າພຸ້ນນະ ເປັນພີ່ນ້ອງກັນນະ. ພີ່ນ້ອງກັນ. ກໍເຈົ້າຂອງໂຮງສີຫັ້ນ. ພໍ່ຂະນ້ອຍຫັ້ນ. ພໍ່ເຂົາກັບພໍ່ຂະນ້ອຍເປັນພີ່ນ້ອງກັນ. ໂດຍ. ຜີອັນດຽວເຮືອນ. ໂດຍ. ອອກບໍ່ມາຈາກຕົ້ນຕໍເຮືອນເຂົາເຈົ້າຫັ້ນແຫຼະ. ຄືຊິເມື່ອຍແທ້ເນາະ. ຫຼັງສູງຫັ້ນ. ໂດຍ. ກໍເປັນເອື້ອຍນ້ອງກັນ. ວ່າເຈົ້າຄືຫອບເມື່ອຍຂະໜາດເນາະ ເຮັດວຽກສູບນ້ຳເນາະ. ໂດຍ. ທ້າວສຸລິວັນເນາະ. ໂດຍ. ສຸລິວັນເພິ່ນເປີດໂຮງສີໃໝ່ນີ້ໃນບ້ານນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ຜູ້ທີ່ເຄີຍໄປສົ່ງໄມ້ໃຫ້ຫຼານແຫຼະ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນຢູ່ກະຊິປະມານນີ້ເນາະ. ເຂົາຊິມ້າງບໍ່ເຈົ້າວ່າ? ອັນນ່າ ເຂົາຊິເຮັດເຮືອນໃຫຍ່ແລ້ວເຂົາຊິມ້າງວ່າຊີ້ບໍ່ເຈົ້າເວົ້າ? ໂດຍ. ເຂົາເຮັດເຮືອນໃຫຍ່ແລ້ວກໍມ້າງແລ້ວ. ແລ້ວເຈົ້າກໍອາໄສຢູ່ນຳເຂົາບໍ່ ຫຼືວ່າໃດ? ບໍ່ໄດ້ຢູ່ນຳເຂົາລູກເອີຍ. ເຂົາບໍ່ໃຫ້ຢູ່ຊະບໍ່? ແມ່ນບໍ່? ໂດຍ. ອັນນີ້ຫາ ເຮົາກໍຕ້ອງຖາມອັນພີ່ນ້ອງເຈົ້າຫັ້ນແຫຼະເນາະ ເປັນແນວໃດ? ຢູ່ມັນ. ໃຫ້ຢູ່ໃຜຢູ່ມັນ. ດຽວເວລາຊິເອົາເຂົ້າມາໃຫ້ເດີ. ໂດຍ ໂດຍ. ພີ່ນ້ອງເອີຍ ກໍໃຫ້ຊາວບ້ານເພິ່ນຍໍໃຫ້. ຂອບໃຈເດີ. ໂດຍ ໂດຍ. ມັນກໍແຄບເນາະ ພື້ນທີ່ນີ້ເນາະ. ອັນນີ້ກໍເປັນດິນເຂົາອີກເນາະ. ພີ່ນ້ອງ ດິນເຮືອນຫຼັງນີ້ເປັນລັອກນ້ອຍໆເນາະ. ແສດງວ່າເພິ່ນຊິເຮັດເຮືອນໃຫຍ່ຢູ່ທາງໜ້ານີ້ກໍຕ້ອງໄດ້ມ້າງແລ້ວເນາະ. ມ້າງ. ມ້າງແລ້ວລູກເອີຍ ເພາະວ່າມັນບັງເຮືອນ. ຢາກໄປພຸ້ນຫາ. ໂດຍ ໂດຍ. ຄືໝາຍຄວາມວ່າຖ້າເພິ່ນມ້າງ ກໍຢູ່ໃນຕາລາງເຮືອນເຂົາ. ໂດຍ. ເນາະ ເປັນພີ່ນ້ອງກັນແມ່ນບໍ່? ເຈົ້າກໍເປັນອັນ ຢູ່ກະແມ່ບໍ່ໄດ້ຢາກຢູ່ແລ້ວ. ຮະ? ບໍ່ໄດ້ຢາກຢູ່ແລ້ວ ໃນຕາລາງ ໃນຕາລີຕາລາງ ບໍ່ຢາກຢູ່. ຕາລາງເຮືອນເຂົາຫັ້ນໃດ? ໂດຍ. ບໍ່ຢາກຢູ່ແບບໃດຊະ? ເຮືອນເຂົານອນຜູ້ໜຶ່ງຜູ້ດຽວ. ນອນເຮືອນຫຼັງສູງກໍໃຄແດ່ຜູ້ດຽວ. ກໍຂໍໄປຢູ່ນຳເຂົາຫັ້ນແຫຼະ ບໍ່ໄດ້ເນາະ. ບໍ່ໄດ້. ເຂົາບໍ່ໃຫ້ຢູ່ເລີຍ ຮ້າຍກັນເນາະ. ໂດຍ ພີ່ນ້ອງເອີຍ ບໍ່ຮອດກອດບໍ່ຫຸ່ມ ເຂົາກໍອຶດເຂົ້າອຶດນ້ຳ ລູກຫຼາຍຄົນ ມັນກິນກັນກໍບໍ່ອີ່ມລູກເອີຍ ຈັກຊິເຮັດແນວໃດແຫຼະ. ຢູ່ໃນເຮືອນເຂົານີ້ນະ ອຶດເຂົ້າຄູ່ປີ. ຢູ່ໃນເຮືອນເຂົານີ້ບໍ່? ເຮືອນພີ່ນ້ອງເຈົ້ານີ້? ໂດຍ ໃນເຮືອນເຂົານີ້ແຫຼະ. ອຶດເຂົ້າຄູ່ປີ ລູກຫັ້ນກໍຜຶບໆ ລູກໃພ້ຫັ້ນກໍສາມຄົນ. ຄັນຍັງຜູ້ນີ້ອີກເອົານີ້ ໄປໄດ້ສີ່ຄົນ ເຮືອນບໍ່ມີບ່ອນນອນຫັ້ນ. ເບິ່ງຫ້ອງນອນ ຫ້ອງມີແຕ່ສາມຫ້ອງ ລູກໃພ້ສາມຄົນ. ພໍ່ແມ່ບໍ່ມີບ່ອນຢູ່ເລີຍ ຄັນຢູ່ຄົນລະຫ້ອງລະຫ້ອງ. ລູກໃພ້ຫັ້ນ ສະແດງວ່າທັງລູກທັງຫຼານທັງອັນນີ້ລາວກໍ ໂດຍ ບໍ່ມີບ່ອນນອນເລີຍ. ສະແດງວ່າຊຸມເຈົ້ານີ້ ເຜົ່າລາວເທິງນີ້ມີແຕ່ວ່າເອົາລູກໃພ້ມາເຮືອນເນາະ. ໂດຍ. ເອົາລູກໃພ້ມາເຮືອນ ແລ້ວກໍໄດ້ໄປສູ່ຜູ້ໜຶ່ງຫັ້ນ. ໄປສູ່ຜູ້ໜຶ່ງຫັ້ນ. ໂດຍ. ເອົາມາເຮືອນສອງ. ໂດຍ ກໍຄືໝາຍຄວາມວ່າ ຖ້າເພິ່ນປຸກເຮືອນແລ້ວນີ້ ເຈົ້າກໍຢູ່ນຳເພິ່ນກໍອຶດອັດແຫຼະເນາະ. ອຶດອັດແລ້ວ. ຄົນກໍຫຼາຍເນາະ. ລູກຫຼາຍ ເຂົ້າກໍອຶດ ເຮັດແນວໃດ ລ້ຽງບໍ່ຮອດກອດ ເງິນຊິໃຊ້ຊິຈ່າຍກໍບໍ່ມີ. ຊິເຮັດແນວໃດ? ບັດນີ້ເຈົ້າກໍ ກິນກັນແຕ່ລະມື້ກໍບໍ່ອີ່ມ. ໂດຍ ໂດຍ ບັດຕົວເຈົ້າພັດ ອັນນ່າ ບໍ່ມີລູກ ບໍ່ມີຫຼານເນາະ. ໂດຍ. ບໍ່ມີລູກ ບໍ່ມີຜົວຊັ້ນຊະເນາະ. ໂດຍ ໂດຍ. ເປັນຕາກົງເນາະ ບໍ່ໄດ້ເຄີຍໄດ້ລູກໄດ້ຜົວບໍ່ແມ່ເຖົ້າ? ບໍ່ ເຈົ້າ ບໍ່ໄດ້ຜົວຈັກເທື່ອ ບໍ່ໄດ້ເຄີຍອອກລູກຈັກເທື່ອ. ເປັນແນວໃດ? ເພິ່ນອອກລູກແນວໃດຍັງບໍ່ຮູ້ ເຈັບທ້ອງລູກຍັງບໍ່ຮູ້ ເທົ່າຄູ່ມື້ນີ້. ໂດຍ ແມ່ເຖົ້າ. ແມ່ຫັ້ນເຖົ້າຊື່ໆ ເຖົ້າຊື່ ໆ. ເຖົ້າສະແລແກ່ສະລາ ເຖົ້າເພາະ ຄືເພິ່ນວ່າກິນແນວໃດ ກິນເຖົ້າເພາະ ກິນເຂົ້າເຖົ້າເພາະຫຼາຍປີ ເພິ່ນເປັນແນວນັ້ນນະ. ໃຫຍ່ເພາະກິນເຂົ້າເຖົ້າເພາະຫຼາຍປີ ແບບຊີ້ບໍ່? ພໍ່ແມ່ກໍບໍ່ໄດ້ສົ່ງເສີມ ບໍ່ໄດ້ຮຽນ. ເຈົ້າຫັ້ນໃດ? ໂດຍ ບໍ່ໄດ້ຮຽນ. ເຈົ້າເວົ້າມື້ນະຫາ ພໍ່ແມ່ຕາຍປະ. ໂດຍ ມື້ນັ້ນເຈົ້າເວົ້າວ່າໄປວຽງແຕ່ຍັງນ້ອຍເນາະ. ໂດຍ ໄປວຽງແຕ່ ເວົ້າຂໍໂທດນຳລູກເດີ ເປັນປະຈຳເດືອນເທື່ອດຽວ ໄປເລີຍ. ໄປວຽງຫັ້ນໃດ? ໂດຍ ກໍເປັນປະຈຳເດືອນກໍບັງ 12 13 ປີ. ແລ້ວເຮົາໄປເຮັດວຽກຫຍັງຢູ່ວຽງຈັນ? ເຮັດວຽກຫັ້ນ ເຮັດເປັນແມ່ບ້ານ. ແມ່ບ້ານເຂົາ. ແລ້ວບໍ່ມີເງິນຄຳເກັບບໍ່ແຕ່ກຸ້ນ? ບໍ່ ບໍ່ມີ. ແຕ່ກີ້ຫັ້ນເດືອນ ມີແຕ່ເດືອນ 300,000 ກີບລູກເອີຍ. ເດືອນ 300,000 ກີບ ດຽວນີ້ຫັ້ນເດືອນລະລ້ານ 2 ລ້ານແລ້ວ. ສະແດງວ່າໄປຢູ່ແຕ່ສະໄໝແຕ່ກີ້ພຸ້ນເນາະ. ໂດຍ ຕັ້ງແຕ່ບໍ່ທັນໄດ້ປົດປ່ອຍ. ໄປແຕ່ 1974 ເອົາລູກໄລ່ເບິ່ງດູ. ໂດຍ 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 ແລ້ວໄປເຮັດແມ່ບ້ານຢ່າງດຽວເລີຍ? ໂດຍ. ໄປຢູ່ໃນເຮືອນເຂົາຫາຜູ້ດຽວຫັ້ນ ບໍ່ໄດ້ຍ້າຍໄປໃສ? ຢູ່ໃນເຮືອນເຂົາຫັ້ນແຫຼະ ຢູ່ນຳຫວຽດ ລ້ຽງລູກເຂົາຈົນໃຫຍ່. ລ້ຽງລູກຫວຽດຫັ້ນ? ໂດຍ ຈົນແລ່ນຫັນ. ຈັ່ງໄດ້ໜີ ຈົນຊິເປັນບ່າວ ຈົນເປັນບ່າວກໍມີ. ສະແດງວ່າໄປແຕ່ນ້ອຍຈົນໃຫຍ່. ໄປແຕ່ນ້ອຍ ຢູ່ຄວາມທຸກແມ່ຫັ້ນ ເປັນແມ່ບ້ານເຂົາມັນທຸກເທົ່າໃດ ເຈົ້າວ່າ. ຫາກບໍ່ມີເງິນເກັບບໍ່ ຫຼື ບໍ່ມີເງິນເກັບ. ເອົາໄດ້ ເຂົາໃຫ້ເງິນເດືອນແຕ່ກີ້ ເຈົ້າໄປໄວ້ໃສເບິດ? ເງິນເດືອນແຕ່ກີ້ກະຊື້ເຄື່ອງນຸ່ງ ເງິນເດືອນກະ 300,000 ກີບ. ສະໄໝແຕ່ກີ້ເນາະ. ໂອ້ຍ ສະໄໝແຕ່ກີ້ຊື້ຫຍັງກໍບໍ່ກຸ້ມ. ຈັກແລ້ວ ສະໄໝພໍ່ແມ່ເຮົາແຕ່ກີ້ ເຈົ້າພັດ ເງິນເດືອນສາມແສນນີ້ ຄືວ່າຊື້ໄດ້ງົວເປັນໂຕພຸ້ນແຕ່ກີ້ ບໍ່ແມ່ນບໍ່? ແມ່ນີ້ກໍບໍ່ມີອະຫຼີອະຫຼໍເລີຍ ບໍ່ມີ ບໍ່ໄດ້ເກັບ ມັນເງິນເດືອນຖືກໆໜຶ່ງ ບ່ອນ 250,000 ສູງສຸດ 300,000 ໝົດເທົ່ານັ້ນ. ເງິນເດືອນແຕ່ກີ້ເນາະ. ໂດຍ ຕອນທີ່ເຮົາໃຊ້ເງິນໃບຮ້ອຍຫຍັງຫັ້ນເນາະ. ໂດຍ ເຮັດໄດ້ ແລ້ວມັນກໍເກັບບໍ່ໄດ້ເງິນສ່ຳນັ້ນໜຶ່ງ. ແລ້ວເປັນເພາະບາດນີ້ ເຮົາໂຊຊິບໍ່ ຈັ່ງໄດ້ກັບມາ ຄືເຈົ້າເວົ້າເນາະ. ອັນນີ້ໂຊ ແລ້ວກະເພິ່ນນີ້ໄປເອົາມາ ມາເຮັດບຸນນຳແມ່. ແມ່ໄປໃສ່ກຳໃສ່ເວນເຮົາ. ໂອ້ ໄປບໍ່ມາຈັກເທື່ອຊີ້ນະ. ໂດຍ ຈົນຊິຕາຍຢູ່ວຽງຈັນນະ ຈົນຊິຕາຍແລ້ວ. ວ່າຊັ້ນເນາະ. ໂດຍ. ກັບມາແລ້ວກະ ຈັ່ງຊີ້ແຫຼະ ບໍ່ມີລູກມີຜົວ ແລ້ວກະບໍ່ມີສົມບັດອີ່ຫຍັງ ລູກຫຼານເຂົາກໍບໍ່ຢາກເບິ່ງວ່າຊີ້ບໍ່? ເປັນແນວນັ້ນລູກເອີຍ ບໍ່ໄດ້ຮຽນ ພໍ່ແມ່ ແລ້ວກໍກັບມາຢູ່ໃນຮ້ານຂາຍເຄື່ອງເຂົານີ້ເນາະ. ໂດຍ ແລ້ວກໍມາຢູ່ນີ້ ເພິ່ນໃຫ້ຢູ່ນີ້ ຖິ້ມມາຢູ່ນີ້ ຖິ້ມມາຢູ່ນີ້. ໂດຍ. ຄວາມທຸກຄວາມຍາກ ຄວາມລຳບາກ ຄວາມລຳບົນ ຢູ່ວຽງກັນເປັນແຕ່ແມ່ບ້ານຄົນ. ບໍ່ໄດ້ສະໜຸກ ບໍ່ໄດ້ສຳບາຍ ເຮົາບໍ່ໄດ້ໜັງສື ພໍ່ແມ່ຕາຍປະ ເພິ່ນບໍ່ໄດ້ສົ່ງ ບໍ່ໄດ້ເສີມ ບໍ່ໄດ້ຮຽນຊ້ຳນະ. ບໍ່ໄດ້ຮຽນໜັງສື ເນາະ. ບໍ່ມີ. ໂດຍ. ແຕ່ອາຍຸ 12 ພີ່ນ້ອງ ຈົນ 60 ກວ່າ ຈັກປີແລ້ວກັບມາຢູ່ນີ້? ກັບມາຢູ່ນີ້ຫວາ? ໂດຍ. ຊິມອງ ຂະນ້ອຍມານີ້ກະຊິມອງປີ 2005 ນີ້ແຫຼະ. ປີກາຍນີ້ເນາະ. ອໍ ປີ 2005 ດົນລະລືມໄປ ປີ 2000 2005 ດົນລະໄດ໋ລູກ ປີ 2005 ປະມານ 20 ປີແລ້ວເນາະ ກັບມາຢູ່ບ້ານນີ້. ມອງນີ້ແຫຼະ 20 ປີແລ້ວ. ໂດຍ ດົນລະໄດ໋ ສົມຄວນຖືກແລ້ວລູກເວົ້າຫັ້ນ. ປະມານ 20 ປີ ເຫຼືອ 19 ປີແລ້ວເນາະ ຕອນນີ້ມັນປີ 2026 ເນາະ. ໂດຍ ປີ 2005 ລູກກັບມາພີ້ ໄປແຕ່ 1974 ຢູ່ວຽງຈັນຫັ້ນ 38 ປີ. ເປັນອັນນ່າ ແມ່ບ້ານແມ່ເຮືອນ ລ້ຽງລູກລ້ຽງເຕົ້າໃຫ້ເຂົາເນາະ. ໂດຍ ລ້ຽງລູກໃຫ້ເຂົາ ລ້ຽງລູກຫວຽດຈົນເຂົາເຊື່ອມົກເຊື່ອໃຈ. ຄຳເຂົາ ເຂົາຂັດ ເຂົາຮັດໃສ່ແອວນີ້ ເຂົາຫຍິບຖົງນ້ອຍໆ ນ້ອຍໆ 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 ເຂົາສອດໃສ່ ເຂົາຜິດກັນກັບຜົວເຂົາ ເຮົາຢູ່ນຳເຂົາ ເຮົາຄົນສັດຊື່ໄດ໋ ເຮົາບໍ່ເຮັດຫຍັງເດ້. ເຂົາມັດແອວໄວ້ນີ້ ເຂົາຜິດກັນກັບຜົວ ລາວໄປຂາຍເຄື່ອງຢູ່ຕະຫຼາດ ລາວຂາຍຊີ້ນ ຊີ້ນງົວຢູ່ຕະຫຼາດແລງໜອງຫຼວງ. ແລ້ວບັດນີ້ຫັ້ນ ລາວເອົາອັນຄຳທີ່ວ່າລາວມັດແອວຫັ້ນ ລາວປະໄວ້ນຳເຮົາ. ລາວປະໄວ້ນຳເຮົາ ລາວວ່າ ເອົາ ອັນສະນ້ອຍ ຄັນອ້າຍຈະມາຈະໜ້ອຍ ໃຫ້ເອົາອັນນີ້ໃຫ້ລາວເດີ. ເຮົາກະເຊື່ອງຢູ່ໃສກໍບໍ່ຄັກ ເຊື່ອງຢູ່ໃສກໍບໍ່ຄັກ ຢ້ານເຂົາ ຢ້ານມັນເສຍຫັ້ນນະ. ພໍດີອ້າຍມາ ບັດນີ້ລາວມາແຕ່ກິນເຫຼົ້າ ລາວຜິດກັນກັບເມຍລາວ ລາວມາແຕ່ກິນເຫຼົ້າ ລາວພໍດີເຮົາກໍເອົາອັນນັ້ນໃຫ້ລາວ. ລາວເຊື່ອເຮົາ ລາວເຊື່ອໃຫ້ ລາວເຊື່ອເຮົາ ລາວເຫັນຢູ່ໃສລາວກໍເອົາເງິນໃຫ້ ເຫັນຢູ່ໃສກໍລາວກໍເອົາເງິນໃຫ້ ນຳວຽງໃຫ້. ລາວເຫັນລະ ລາວເຊື່ອເຮົາ. ເຮົາບໍ່ໄດ້ເຮັດອີ່ຫຍັງໂລໆເລໆ ຖົງຄຳເຂົາ ຄັນຜູ້ລາງຄົນເຂົາບໍ່ຫອບຈອງມາບ້ານພີ້ລະບໍ່ ເຈົ້າຈະໄປນຳຢູ່ໃສ? ສັດຊື່ເນາະ. ບໍ່ຈັກເຮືອນ ບໍ່ຈັກອັນນັ້ນ ບໍ່ຈັກເຮືອນ ບໍ່ຈັກບ້ານ. ໂດຍ. ເຮົາຄົນສັດຊື່ ເຮົາບໍ່ເຮັດຫຍັງ. ໂດຍ. ຄັນວ່າບໍ່ມີນີ້ ບໍ່ມີອະຫຼີອະຫຼໍ ຈົນປັດມືປັດຕີນຢູ່ນີ້ ໃນໂຕເຮົານີ້ ຄັນວ່າບໍ່ມີເງິນນີ້ກໍຈົນປັດມືປັດຕີນ. ຄັນວ່າມີກໍວ່າມີ ຄັນວ່າບໍ່ມີແລ້ວກໍແລ້ວ. ເຮົາຄົນສັດຊື່ ໂດຍ ຊື່ຈົນຊື່ຕຳຕໍ ເນາະ ໄດ້ລູກ. ນີ້ແຫຼະພີ່ນ້ອງເອີຍ. ໂດຍ. ຄົນເຮົາບັ້ນປາຍຊີວິດເນາະ. ໂດຍ. ກະບໍ່ມີສົມບົງສົມບັດແມ່ນບໍ່? ເຮົາບໍ່ສົກ ເຮົາບໍ່ລັກ. ຈົນເຂົາຖິ້ມກະແຈນີ້ ກະແຈຕູ້. ຕູ້ຢູ່ໃນອັນນັ້ນ ຕູ້ເຊັບເຂົາ ເຂົາຖິ້ມຢູ່ໃນຄັນໄດ ທາງຂຶ້ນໃນຄັນໄດ ເຮົາກໍເກັບໄປໃຫ້ເຂົາ. ໂອ້ ກະແຈຫັ້ນ ຄຳນີ້ເຂົາວາງໄວ້ໃນຫ້ອງນ້ຳຫຍັງຫັ້ນ ເປັນບາດ 2 ບາດ ປະຫຼັກແຂນສະຄໍ ເຮົາກໍເກັບມາໄວ້ໃຫ້ເຂົາ. ບໍ່ແມ່ນເຮົາຊິເຮັດໂລໆເລໆ ເຮົາບໍ່ເຮັດ ເນາະ. ໂດຍ ອັນນ່າ ເວົ້າງ່າຍໆ ອັນນ່າ ໃສຊື່ບໍລິສຸດເນາະ ບໍ່ເຄີຍລັກເຄີຍເລັມເນາະ ແມ່ເຖົ້າ. ໂດຍ ເນາະ ບໍ່ເຄີຍລັກ ບໍ່ເຄີຍເລັມ ເນາະ. ຈັກຊິວ່າຈັ່ງໃດບາດນີ້ ບວກໃສ່ກັບບໍ່ມີຄອບຄົວແດ່ ກັບມາບ້ານມັນກໍລຳບາກຄືໄປຊີ້ແຫຼະເນາະ. ລຳບາກຄືເກົ່າລູກເອີຍ. ບາດນີ້ເນາະ. ໂດຍ ເວລາກໍໄດ້ຊື້ເຂົ້າມາເພີ່ມອີກ ອັນນີ້ກໍເປັນເງິນທາງແມ່ຕູ້ເດີ. ໂອ້ຍ ກຸ້ມແຫຼະລູກເອີຍ. ແຕ່ນີ້ຮອດປີໜ້າພຸ້ນ. ໂດຍ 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 ຮອດເຂົ້າຮອດພຸ້ນ. ເບິ່ງ ຂ້ອຍຊິຈັບປະຕູໃຫ້ເດີ. ໂດຍ ເອົາ ເຈົ້ານັ່ງດີໆແດ່ເດີ. ແມ່ເຖົ້າ ອັນນ່າ ຂອບບຸນຂອບຄຸນອັນແມ່ຕູ້ເດີ. ໂດຍ ແມ່ຕູ້ USA ເດີ. ໂດຍ ດຽວເຮົາກໍຊິມອບເງິນໃຫ້ເຈົ້າອີກ 100,000 ເດີ. ໂດຍ ເອົາໄວ້ ໂດຍ ໂດຍ ອັນນ່າ ຊື້ໝາກພິກແປ້ງນົວເດີເຖົ້າ. ໂດຍ ໂດຍ ໝາກພິກແປ້ງນົວມີຢູ່ບໍ່ນີ້? ໂດຍ ໂດຍ ມີຢູ່ບໍ່ໝາກພິກແປ້ງນົວ? ແປ້ງນົວມີ. ເອົາໄວ້ຊື້ເດີຊະເດີ. ໂດຍ ເອົາ ຊິມອບໃຫ້ 100,000 ພີ່ນ້ອງເອີຍ. ໂດຍ ອັນນີ້ກໍເປັນເງິນທາງແມ່ຕູ້ເພິ່ນບອກມາ. ຂອບໃຈ. ປ້ອນໃສ່ມືໃສ່ຫຍັງເຈົ້າເດີ. ໂດຍ ໂດຍ ນີ້ແຫຼະ ເວລາຊິເອົາໃຫ້ເພິ່ນກ່ອນພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເວລາຊິໄດ້ມອບເງິນຈຳນວນ 100,000 ກີບເດີ. ໂດຍ ມອບໃຫ້ເພີ່ມ. ໂດຍ ເອົາໄວ້ຊື້ໝາກພິກແປ້ງນົວເດີແມ່ເຖົ້າ. ໂດຍ ຂະນ້ອຍ. ໂດຍ ເອົາ ອັນນີ້ເປັນເງິນແມ່ຕູ້ເດີ. ໂດຍ ຂະນ້ອຍ. ຢູ່ທາງອັນ USA ເດີ. ໂດຍ ໂດຍ ເອົາ ໃຫ້ພອນເພິ່ນແດ່ເດີ. ຂອບຄຸນຂອບຄຸນເພິ່ນນຳ ໃຫ້ເພິ່ນຢູ່ດີມີແຮງເນາະ. ໂດຍ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ. ສາທຸ ແມ່ຕູ້ເດີ. ໂດຍ ຂະນ້ອຍ. ແມ່ຕູ້ USA. ໂດຍ ເອົາ ໃຫ້ເຈົ້າຂອບຄຸນເພິ່ນ. ຂອບຄຸນເດີ ຂະນ້ອຍ ເພິ່ນຜູ້ໃຫ້ເງິນ ໃຫ້ຢູ່ດີມີແຮງ ທັງເຂົ້າ ໃຫ້ລວຍ ໃຫ້ເຂົ້ານີ້ກໍຂໍໃຫ້ເພິ່ນຮັ່ງເພິ່ນມີ ເພິ່ນລ່ຳເພິ່ນລວຍ ເງິນທາງເໜືອທາງໃຕ້ ຂໍໃຫ້ໄຫຼມາເຕົ້າມາໂຮມເພິ່ນ ຜູ້ທັງສອງກ້ຳສອງຝ່າຍ ຜູ້ໃຫ້ຜູ້ເອົາເງິນໃຫ້ນີ້ເດີ ຂະນ້ອຍ ໃຫ້ຢູ່ດີມີແຮງ ແລະໃຫ້ລ່ຳໃຫ້ລວຍ ໃຫ້ເປັນເສດຖີໝັ່ງມີເງິນລ້ານ. ສາທຸ. ອັນນີ້ຕໍ່ໄປໃຫ້ເງິນນີ້ຫຼັ່ງໄຫຼເທມາທາງເໜືອທາງໃຕ້. ສາທຸ. ກິນຢ່າບົກຫາດ ກິນຢ່າຂາດຫວັງ ກິນຢ່າບົກຈົກຢ່າລົງ ຜູ້ລັກໃຫ້ແລ່ນມາໃຫ້ ຜູ້ໃບ້ໃຫ້ແລ່ນມາຊ່ວຍເພິ່ນເດີ ຂະນ້ອຍ ໃຫ້ຢູ່ດີມີແຮງ ໃຫ້ເພິ່ນໄດ້ບຸນໄດ້ທານ ບຸນກຸສົນຊາດນີ້ຊາດໜ້າ ຂໍໃຫ້ໄດ້ບຸນລົ້ນຫົວ. ສາທຸເດີ. ຂະນ້ອຍ ຂໍໃຫ້ມີບຸນມີກຸສົນເດີ ຂະນ້ອຍ ແຕ່ນີ້ຕໍ່ໄປ ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ຢູ່ດີມີສຸກ ສະໜຸກສຸຂະພະລະ ອາຍຸໝັ້ນຂວັນຍືນ ໝັ້ນຍືນ ຂະນ້ອຍ. ສາທຸ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ ໂດຍ. ຕໍ່ໄປເຮັດຫຍັງ ເຮັດຫຍັງກໍໃຫ້ລ່ຳໃຫ້ລວຍເດ້ ໃຫ້ເປັນເສດຖີໝັ່ງມີເງິນລ້ານ ຕອນນີ້ຕໍ່ໄປໜ້ານີ້. ສາທຸ ເທວະບຸດເທວະດາ ສາທຸ ຂໍໃຫ້ເບິ່ງໃຫ້ອັນນະແຍງເພິ່ນເດີ ໃຫ້ຄ້ຳໃຫ້ຊູເພິ່ນ ຜູ້ໃຫ້ເງິນຜູ້ຂ້ານີ້ເດີ. ສາທຸ ຂະນ້ອຍ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຢູ່ເຢັນເປັນສຸກ ສະໜຸກສຸຂະພະລະ ອາຍຸໝັ້ນຂວັນຍືນ ໝັ້ນຍືນ ຂະນ້ອຍ ສຸຂະພາບເຂັ້ມແຂງຕໍ່ໄປນີ້. ສາທຸ. ຂໍໃຫ້ໄດ້ບຸນໄດ້ທານເຫຼືອຫົວເດີ ຂະນ້ອຍ. ສາທຸ. ເອົາ ປາໂທ້ ຄຳ ອັນນ່າ ເພິ່ນກໍໃຫ້ພອນເນາະພີ່ນ້ອງ ອັນນ່າ ແມ່ເຖົ້ານ້ອຍກໍໃຫ້ພອນ ຂໍໃຫ້ອັນນົບມືເດີ ທາງຜູ້ໃຫ້ກໍຄືທາງແມ່ຕູ້ USA ກໍໃຫ້ເພິ່ນຢູ່ດີມີແຮງເນາະ ເຈັບອັນນ່າໃນຖອນອອກ ເຈັບນອກຖອນໜີ ເພິ່ນອັນນ່າເນາະ ຄືວ່າເພິ່ນບໍ່ສະບາຍຢູ່ ກໍຂໍໃຫ້ເພິ່ນຫາຍ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ຫາຍໂລກຫາຍໄພທີ່ເປັນຢູ່ເດີ ທາງແມ່ຕູ້ກໍໄດ້ ທາງອີ່ແມ່ກໍໃຫ້ເພິ່ນຫາຍວັນຫາຍຄືນເນາະ ກັບມາເປັນຄົນປົກກະຕິເດີ ຢູ່ນຳລູກນຳຫຼານໄປນານໆເນາະ. ອັນນີ້ວາລະກໍໄດ້ມາເຮັດອັນນ່າ ພາລະກິດໃຫ້ເຈົ້າເລີຍເດີເນາະ. ສາທຸ. ຍໍມືເອົາເດີແມ່ເດີ. ມີແຮງໃຫ້ລ່ຳໃຫ້ລວຍເດີ ເນາະ. ເອົາ ພໍແຫຼະ ຂອບໃຈຫຼາຍ. ວາລະກະຊິໄດ້ ອັນນ່າ ຂໍຕົວກ່ອນເນາະ ມື້ໜ້າຈະຊິໄດ້ເຂົ້າມາໃໝ່ເດີ. ໂດຍ ຂະນ້ອຍ. ສາທຸ. ມີແຮງ ສຸຂະພາບເຂັ້ມແຂງເດີລູກເດີ. ໂດຍ ເຊັ່ນກັນ ເຊັ່ນກັນ. ໝັ້ນຍືນໄດ້ ໃຫ້ໄດ້ບຸນໄດ້ທານໄດ້ ຕອນນີ້ ສາທຸ ສາທຸ. ຊາດນີ້ຊາດໜ້າ ຂໍໃຫ້ຂຶ້ນຍຸງໆ ບໍ່ໃຫ້ລົງຈັກເທື່ອ. ສາທຸ. ຂໍໃຫ້ລ່ຳໃຫ້ລວຍ ກໍຢ່າຊູຊ່ວຍຈັກເທື່ອເດີ. ສາທຸ ສາທຸ. ສາທຸ. ໂອເຄ ສາທຸ ສາທຸ. ຕົກຢູ່ໃສ ຕົກຢູ່ໃສກໍໃຫ້ເພິ່ນຮັກ ໃຫ້ເພິ່ນແພງ. ສາທຸເດີ ສາທຸ. ເອົາ ບຸນຄ້ຳນຳສູ່ເພິ່ນ. ສາທຸ. ເພິ່ນຜູ້ໂພດພາຍເງິນນີ້. ໂດຍ. ໃຫ້ຜູ້ຂ້ານີ້ ແມ່ຕູ້ USA. ສາທຸ ຂະນ້ອຍ ຢູ່ດີມີແຮງ. ໂດຍ ໂດຍ. ໃຫ້ຮັ່ງໃຫ້ມີ ແຕ່ ຕົວນີ້ຕໍ່ໄປ. ເອົ້າ ເຈົ້າກໍຄືກັນເດີ ຜູ້ມັກຜູ້ຮັກເດີ ໃຫ້ລວຍໆ ຂ້ານ້ອຍ ໃຫ້ຜູ້ຫຼໍ່ໆ ງາມໆ ຂ້ານ້ອຍ ສາທຸ ຂ້ານ້ອຍ. ເອົາ ໂດຍ ໂດຍ ເອົາ ໂອເຄເດີ ເດີແມ່ເຖົ້າເດີ. ໂດຍ ໂດຍ. ເວລາຊິໄດ້ຂໍຕົວກ່ອນ ໂດຍ ເນາະ ຜູ້ທີ່ໃຫ້ກໍເພິ່ນໃຫ້ ໃຫ້ເພິ່ນໄດ້ບຸນກຸສົນຫຼາຍໆ ຫັ້ນແຫຼະເນາະ. ໂດຍ ເອົ້າ ສາທຸ. ແມ່ນໆ ເອົ້າ ປະຕູກະອັນນີ້ແຫຼະພີ່ນ້ອງເອີຍ ທາງວາລະກະຊິໄດ້ກັບກ່ອນເດີແມ່ເຖົ້າເດີ. ໂດຍ ຂ້ານ້ອຍ. ອັນນີ້ກໍກິນໄດ້ຫຼາຍເຕີບເນາະ. ໂດຍ. ຮອດແລ້ວປີໜ້ານີ້ ຮອດອີກ ຮອດແລ້ວ ເຂົ້າ ຮອດ ເຂົ້າໃໝ່ມາຮອດຍັງບໍ່ໝົດ. ເວົ້າອີ່ຫຼີ. ໂດຍ. ເຈົ້າເຮັດໄດ້ກິນມື້ລະຖ້ວຍບໍ່? ໂດຍ. ກິນມາກໍມື້ລະຖ້ວຍ. ໂອ້ ມື້ລະຖ້ວຍ. ຖ້ວຍນ້ອຍ. ໂດຍ ໂດຍ ໂດຍ. ກຸມໝົດມື້. ມື້ລະຖ້ວຍນ້ອຍ ກຸມໝົດມື້. ໂດຍ. ເອົາ ທະນາກະ ເດີ ມື້ໜ້າຊິມາຢ້ຽມມາຢາມໃໝ່ເດີ. ໂດຍ ຂ້ານ້ອຍ. ເອົາ ໂອເຄ ໂອເຄ ໄປກ່ອນ. ໂດຍ ຂ້ານ້ອຍ. ສາທຸ ສາທຸ. ວາລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຖືກເລກຫົກໂຕເດີຂ້ານ້ອຍ ຖືກເລກຖືກເບີໄດ້ຕໍ່ ຊິໄປແລ້ວຍັງໃຫ້ພອນຢູ່ພີ່ນ້ອງເອີຍ. ເອົາ ນະ ໂອເຄ ໂອເຄແມ່ເຖົ້າ ສາທຸ ສາທຸ. ດີໃຈແຮງບໍ່ ຫຼືແນວໃດນີ້? ດີໃຈແຮງ. ເນາະ ດີໃຈຈົນ ຄັນຊັ້ນຂ້ານ້ອຍຫັ້ນເພິ່ນບໍ່ຊື້ເຂົ້າໃຫ້ ຂ້ານ້ອຍແຍ່ແລ້ວ. ແຍ່ເນາະ. ແຍ່ແລ້ວ. ກໍພໍແລ້ວພີ່ນ້ອງເອີຍ ດີມົກດີໃຈຈົນ ຈະແມ່ນບຸນຂ້ານ້ອຍຍັງໄປເຈີເພິ່ນຢູ່ໃນຫັ້ນກໍຍັງວ່າ. ຄັນຊັ້ນລູກນີ້ກາງຄືນນີ້ໄຫ້ຄູ່ຄືນ. ໄຫ້. ໄຫ້ ບໍ່ຈັກຊິໄປຂໍຢູ່ໃສລູກເອີຍ. ລູກດີໃຈຫຼາຍ ຢູ່ດີມີແຮງ ລູກຂອບມົກຂອບໃຈຫຼາຍໆ. ຂ້ອຍ ເຈົ້າດີໃຈເນາະ ຫຼືວ່າຂ້ອຍດີໃຈ? ດີໃຈຫຼາຍໆ ໄດ້ນີ້ໄດ້ແສນກະທັງໃສ່ນີ້ ລູກພັດ ລູກພັດແລ້ວແລ້ວຕົວນັ້ນ. ລາວກໍປຽບສະເໝືອນຕົວເອງເປັນລູກພີ່ນ້ອງເອີຍ. ໂດຍ ຄືແມ່ຊີ້ເດີ ແມ່ເຖົ້າ ແມ່ເຖົ້າກໍໄດ້ພັດອອກ. ລູກດີໃຈຫຼາຍລູກເອີຍ. ຊັ້ນນີ້ລູກຊິຕາຍແລ້ວ ອຶດເຂົ້າ ບໍ່ມີບ່ອນໄປຂໍ. ເຮົາໄປຂໍໝົດຄູ່ເຮືອນແລ້ວ ເຂົາກໍບໍ່ຢາກໃຫ້ເຮົາລູກ. ເຮົາຂໍແລ້ວເດ້. ຂໍຕະຫຼອດເນາະ ໃຜຊິຢາກໃຫ້ເນາະ. ໂດຍ. ແຕ່ລະມື້ມາຂໍ ແຕ່ລະມື້ມາຂໍ ມັນກະ ໂດຍ ເຂົາກໍບໍ່ໃຫ້ແລ້ວບັດນີ້ເນາະ. ໂດຍ ເຂົາກໍບໍ່ຢາກໃຫ້ ລຳເທື່ອສອງເທື່ອສາມເທື່ອເຂົາໃຫ້. ຄູ່ປີຄູ່ປີເຂົາກໍໃຫ້ບໍ່ຫຼອດແລ້ວ. ໂອ້ຍ ຈັກຊິວ່າຈັ່ງໃດ ແຍ່ແລ້ວແມ່ເຖົ້າເອີຍ. ເອົາ ໂອເຄ ໂອເຄ ບໍ່ຕ້ອງໄຫ້ດອກ ເຊົາ ເຊົາ. ດີໃຈ ເຮົາກໍຄິດວ່າເປັນຫຍັງພີ່ນ້ອງເອີຍ ອວຍພອນເພິ່ນຈັ່ງ ປາໂທ້ ພີ່ນ້ອງເອີຍ. ລູກນີ້ໄດ້ບຸນຫຼາຍ ລູກນີ້ໄດ້ບຸນຫຼາຍ ຊ່ວຍເຂົ້າຊ່ວຍນ້ຳນີ້. ຜູ້ໃຫ້ເດີ ໄດ້ບຸນເດີ ສາທຸເດີ ຄືສາທຸໂມທະນາບຸນນຳແມ່ຕູ້ເດີ. ສາທຸ ຜູ້ທີ່ເພິ່ນມີຈິດໃຈ. ໂດຍ ໂດຍ. ມີແຮງ. ໂດຍ. ໃຫ້ລອຍ ໃຫ້ຮັ່ງ ໃຫ້ມີ ໃຫ້ລວຍໆ. ໂດຍ ໂດຍ ໂດຍ. ເອົາ ເອົາ ພໍແຫຼະ ພໍແຫຼະ. ໂດຍ ວ່າຊິໄປກໍບໍ່ໄດ້ໄປຈັກເທື່ອພີ່ນ້ອງເອີຍ ບາດນີ້. ເອົາ ໂອເຄເດີແມ່ເຖົ້າເດີ. ໂດຍ ຈັກຊິເຮັດໃດ ໄປໄຕ່ດູຕົນຈົນນ້ຳຕາໄຫຼບາດນີ້. ໂດຍ ເມື່ອຍນຳເດ້ພີ່ນ້ອງເອີຍ ພີ່ນ້ອງເອີຍ ສູ້ໆເດີແມ່ເຖົ້າເດີ. ໂດຍ. ສູ້ຕໍ່ໄປ. ໂດຍ. ເພິ່ນວ່າຫຸງກິນກະມື້ລະຖ້ວຍນ້ອຍ ກິນຄົນດຽວກະເບິດມື້ກະ ໂດຍ ອັນນ່າ ບໍ່ ກະອີ່ມເນາະ ວ່າຊັ້ນຊະ. ຂອບອົກຂອບໃຈຫຼາຍໆ. ເອົາ ຖ້າບໍ່ມີມື້ໜ້າມື້ໃນພຸ້ນແຫຼະ ຈັ່ງຊິມາ. ໄດ້ບຸນເຫຼືອຫົວເດີລູກເອີຍ ສາມີສານາ ສາທຸ ສາທຸ ສາທຸ. ສາທຸແລ້ວແມ່ເຖົ້າ. ຜູ້ຂ້າຜູ້ທຸກຜູ້ຍາກ. ໂດຍ ໂດຍ ໂດຍ. ສາທຸ. ເອົາ ມິດ ມິດ ແມ່ເຖົ້າ ມິດ. ເອົາ ພໍແລ້ວ ພໍແລ້ວ ເຮົາກະ ໂດຍ ຍິ່ງຢູ່ໄປກະຊິໄຫ້ນຳໄດ໋ນີ້ ຫ້ວຍ. ໂດຍ. ເອົາ ມິດ ມິດໄວໆ. ໂດຍ. ເອົາ ຊິໄດ້ຂໍຕົວກ່ອນພີ່ນ້ອງເອີຍເນາະ ເວົ້າຫຼາຍກະໃຫ້ລາວແຮງໄຫ້ເນາະ. ໂດຍ ເວລາຊິໄດ້ໄປກ່ອນເດີ ໂດຍ ແມ່ເຖົ້າເອີຍ. ເອົາ ອີດູເບິ່ງກາຍ ພີ່ນ້ອງເອີຍ ຜູ້ເຖົ້າໄຫ້ ຈັກຊິເຮັດຈັ່ງໃດ. ມິດ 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 ມື້ໜ້າຊິໄດ້ເຂົ້າມາຢ້ຽມຢາມໃໝ່ຄືເກົ່າເດີ. ໂດຍ ເອົາ ພີ່ນ້ອງເອີຍ ຂໍຕົວກ່ອນເດີ. ບໍ່ພໍ ບໍ່ເຫັນໜ້າເຫັນຕາລູກເອີຍ. ດຽວເພິ່ນກໍຊິມາຢ້ຽມຢາມເຈົ້າຢູ່ດອກເດີ. ເອົາ ມິດ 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 ມິດ. ມິດ ຊີວິດລຳບາກ. ມິດແມ່ເຖົ້າ ມິດ. ອີຫຍັງກໍບໍ່ມີ ອີຫຍັງກໍບໍ່ມີ. ຢູ່ອັນນັ້ນເນາະ ຢູ່ກັບລູກກັບຫຼານກໍ ມັນກໍຫຼາຍຄົນເນາະ. ໂດຍ ເຂົາກໍລ້ຽງເຂົາເອງບໍ່ກຸ້ມ ບາດນີ້ເຂົາກໍຊິມາລ້ຽງເຈົ້າອີກ ມັນກໍບໍ່ຢາກກຸ້ມ ວ່າຊີ້ບໍ່? ລ້ຽງບໍ່ກຸ້ມ. ຈຶ່ງເວົ້າຊະນະ ເຮົາປົກໆ ກູກໍລ້ຽງບໍ່ກຸ້ມ ລ້ຽງບໍ່ຮອດກອດບໍ່ຫຸ້ມແລ້ວ ມັນຢູ່ນີ້ຫາກິນເອງ. ວ່າຊັ້ນໃຊ່ບໍ່? ໂດຍ. ນ້ອງເນາະ ເວົ້ານະ. ນ້ອງ. ໂອ້ ລູກກູກໍຫຼາຍ ລາວວ່າຊັ້ນເນາະ ຂໍອະນຸຍາດນຳພີ່ນ້ອງເອີຍ. ລູກກໍ ໂດຍ ໂດຍ ອຶດເຂົ້າຄູ່ປີ. ຮະ? ເອົາ ໂອເຄ ໂອເຄ ສູ້ເດີແມ່ເຖົ້າເດີ ສູ້ໆ ເປັນກຳລັງໃຈໃຫ້ຄືເກົ່າ ດຽວຊິມາຢ້ຽມຢາມຢູ່ດອກເດີ ສູ້ໆ ອົດເອົາ. ຂອບໃຈຫຼາຍໆເດີລູກ. ໂອເຄ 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 ເອົາ ພີ່ນ້ອງເອີຍ ຕາດູຕົນສົງສານ ພີ່ນ້ອງເອີຍ ຢູ່ຜູ້ດຽວ ພີ່ນ້ອງເອີຍ. ມີບຸນເຈາະເພິ່ນນີ້ກະສັ່ນຂະນ້ອຍແຍ່. ກະເຫັນຍ່າງໃນຫົນທາງຫາເກັບອັນນັ້ນແຫຼະເນາະ. ຫາເກັບກະເປົາກັນ. ລົດມັນກໍບໍ່ໄດ້ມາງ່າຍໃຫ້ເຈົ້າ. ລົດທີ່ວ່າມາຊື້ກະປ໋ອງຂອງເກົ່ານີ້ບໍ່? ບໍ່ໄດ້ມາງ່າຍໃດ. ເຈົ້າວ່າມັນມາແຕ່ຕົກແລງນີ້. ຕົກ ໝົດປີດຳນານີ້ຍັງບໍ່ໄດ້ເຫັນນີ້. ລົດຂາຍຂອງ ລົດຊື້ຂອງເກົ່າ ຕົກແລງຊິມານີ້ອີກ ມັນຈັ່ງມາ. ລົດຊື້ຂອງເກົ່າເຂົາບໍ່ໄດ້ມາເທື່ອ. ເຈົ້າຕາຍແຍ່ນີ້ ບໍ່ໄດ້ມີເງິນ. ເກັບໄວ້ກໍບັກຫຼາຍເນາະ. ໂດຍ. ເອົາ ມິດໆໆໆ ໂອ້ຍເນາະ. ເອົາ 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 ເພິ່ນຫາເພິ່ນມີ ເພິ່ນລ່ຳເພິ່ນລວຍເດີລູກເດີ. ໂດຍ ໂດຍ ດີໃຈແຮງພີ່ນ້ອງເອີຍ ຈົນບໍ່ຮູ້ວ່າຊິເຮັດແນວໃດເນາະ. ເວລາກໍຊ່ອຍໄດ້ທຳທີ່ຊ່ອຍເດີແມ່ເຖົ້າເດີ. ໂອ້ຍ ຂະນ້ອຍ. ກໍເລື່ອງກະຕ໊ອບກະຢູ່ນຳລູກນຳຫຼານເບິດ ເຂົາຊິມ້າງມື້ໃດກໍຍັງບໍ່ຮູ້ ເພິ່ນວ່າ ຖ້າມ້າງແລ້ວກໍຢູ່ນຳເຂົາກະ ອັນນ່າ ລູກເຕົ້າຫຼາຍ ເກງໃຈເນາະ. ເກງໃຈ. ເອົາ ເກງໃຈເຂົາ ພີ່ນ້ອງເອີຍ ໂອເຄເດີ. ໂດຍ. ສູ້ໆ ເອົາ ວ່າລະຊິຂໍຕົວກ່ອນພີ່ນ້ອງເອີຍ. ໂດຍ ໂດຍ ພໍ້ກັນໃໝ່ເນາະພີ່ນ້ອງ ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ.